ຫຼັງຈາກທີ່ວ່າບໍ່ໄດ້ອັບຄລິບມາເປັນເວລາດົນນານຫຼາຍແສນປີເນາະ, ມື້ນີ້ກໍເລີກງາມຍາມດີໄດ້ມາເຮັດຄລິບນະ. ຈັກໜ້ອຍພັດວ່າລຸງໜວດນີ້ຫາຍໄປໃສ ເປັນນິນຈາແລ້ວບໍ? ສຳລັບມື້ນີ້ລຸງໜວດຈະມາເປີດເຜີຍເຄັດບໍ່ລັບກ່ຽວກັບການຖ່າຍຮູບແຟນ ຫຼືວ່າບໍ່ແມ່ນແຟນກໍໄດ້ ເຮັດຈັ່ງໃດບໍ່ໃຫ້ຖືກດ່ານະ ເປັນເຄັດບໍ່ລັບເນາະ, ເພາະວ່າຖ້າເຄັດລັບນີ້ກໍຊິບໍ່ມາບອກກັນ. ເຊິ່ງວ່າມື້ນີ້ລຸງໜວດຈະນຳໃຊ້ Samsung Galaxy S10 Plus ເນາະ ໃນການຖ່າຍ ແລະກະທ່ານຜູ້ຊົມທີ່ຢູ່ທາງບ້ານນີ້ກໍສາມາດໃຊ້ລຸ້ນໃດກໍໄດ້ເນາະ ຖ່າຍນຳໄດ້ເລີຍ ພ້ອມກັບຄອນເຊັບເນາະ. ຖ່າຍຮູບມັນຕ້ອງມີຄອນເຊັບ, ຄອນເຊັບນັ້ນກໍຄືແມ່ຍິງລາວເຂົ້າວັດເຂົ້າວາ ໂດຍໄດ້ນາງແບບກິດຈະມະສັກເນາະ, ນັ້ນກໍຄືແຟນລຸງໜວດເອງເນາະ. ເອົາເນາະ ແຕ່ງໂຕກໍຖືວ່າເຂົ້າຄອນເຊັບຢູ່ເນາະ. ກະເທັກນິກຈະເປັນຈັ່ງໃດ ເຄັດບໍ່ລັບຈະເປັນຈັ່ງໃດ ໄປຕິດຕາມກັນໄດ້ເລີຍ ນະຕອນນີ້ເລີຍເນາະ. ວ້າວ ໂອເຄເນາະ ຕອນນີ້ເຮົາມາເລີ່ມກັນເລີຍເນາະ ກັບເວລາທີ່ວ່າເຮົາໃຊ້ສະມາດໂຟນ ໃຊ້ໂທລະສັບມືຖືຖ່າຍຮູບ ເຮົາຈະເລີ່ມຕົ້ນຈັ່ງໃດ ແລ້ວເຮົາມີເທັກນິກຈັ່ງໃດເນາະ. ເປີດແອັບພລິເຄຊັນກ້ອງຂຶ້ນມາເລີຍ. ເທັກນິກທີໜຶ່ງເນາະ. ອັນນີ້ຄືເຮົາເຣັກຄອດຈາກໜ້າຈໍໂທລະສັບຂອງລຸງໜວດເອງເລີຍເນາະ. ທຳອິດເຮົາຕ້ອງຫາມຸມທີ່ດີທີ່ສຸດກ່ອນເນາະ, ມຸມທີ່ຮູ້ສຶກວ່າແສງມັນຈະເຂົ້າມາດີ ແລ້ວກະເພີສເປັກທີບຂອງອັນຕຶກຕ່າງໆເນາະ ເສັ້ນນຳສາຍຕາຕ່າງໆ ເຮົາຕ້ອງຊອກຫາກ່ອນ. ເຮົາໄດ້ມຸມນີ້ແລ້ວເນາະ. ແລ້ວເວລາເຮົາຖ່າຍເລນທີ່ວ່າມີຄວາມກວ້າງຫຼາຍໆ ອີກເທັກນິກໜຶ່ງກໍຄືເຮົາຕ້ອງຖ່າຍໃນມຸມຕ່ຳເນາະ. ບາງຄັ້ງກໍຕ້ອງໄດ້ນັ່ງເລີຍ. ເອົາເປັນວ່າເອົານັ່ງເລີຍດີກວ່າເນາະ. ໂອເຄເນາະ ຖ້າວ່າເຮົານັ່ງແລ້ວ ເຫັນບໍ່ ເຮົາຈະໄດ້ມຸມທີ່ເສີຍຂຶ້ນແບບນີ້ ຈະເຮັດໃຫ້ຕົວແບບເຮົາຮູ້ສຶກວ່າສູງຂຶ້ນເນາະ. ສະແນັບເລີຍເນາະ ໜຶ່ງ ສອງ ສາມ. ຢ່າລືມເນາະ ຕອນເວລາທີ່ຖ່າຍ ເຮົາຢ່າລືມກົດໂຟກັສກ່ອນເນາະ ກົດໂຟກັສ. ໂອເຄ ງາມແລ້ວເນາະ. ຖ້າວ່າເຮົາກົດຄ້າງໄວ້ເນາະ ຈະເປັນການລັອກໂຟກັສ. ແລ້ວດຶງແສງລົງມາໃຫ້ຕ່ຳໜ້ອຍໜຶ່ງ. ດີ ໜຶ່ງ ສອງ ສາມ ດີ. ໂອເຄ ແລະອີກຢ່າງໜຶ່ງເນາະ ທີ່ສຳຄັນເວລາເຮົາຖ່າຍເລນວາຍນີ້ ຢ່າລືມເນາະ ຫາເສັ້ນນຳສາຍຕາເນາະ. ສັງເກດວ່າເສັ້ນນຳສາຍຕານີ້ ເຮົາຈະເຫັນເນາະ ຂອບ ຖືວ່າເປັນຂອບເສົາ ຂອບລະບຽງຕ່າງໆ ຈັ່ງຊີ້ເນາະ ທີ່ວ່າມັນເປັນເສັ້ນລະພຸ່ງເຂົ້າໄປຫາຕົວແບບ ແບບນີ້ເນາະ ຟຶບ ຟຶບ ຈັ່ງຊີ້. ນັ້ນຄືເສັ້ນນຳສາຍຕາ ຈະເຮັດໃຫ້ຮູບຂອງເຮົາອອກມາດູດີເນາະ ແລ້ວກະເປັນທີ່ໜ້າສົນໃຈ ເພາະວ່າເສັ້ນນຳສາຍຕາມັນຈະຊີ້ເຂົ້າໄປຫາຕົວແບບຂອງເຮົາ ແລ້ວກະໃຫ້ຕົວແບບຂອງເຮົາໂພສທ່າເທ່ໆ ງາມໆ ເນາະ. ໂອເຄ ງາມ ງາມ. ອີກເທັກນິກໜຶ່ງທີ່ເຮົາຢາກຈະຖ່າຍຮູບຄົນໃຫ້ອອກມາດູດີ ນັ້ນກໍຄືການຖ່າຍພອດເທຣດ. ການຖ່າຍພອດເທຣດ ເຮົາມັກຈະໃຊ້ເລນຊ່ວງ normal ເນາະ. ຖ້າວ່າເຮົາໃຊ້ເລນຊ່ວງ normal ມັນກໍຈະປະມານນີ້ເນາະ. ໜຶ່ງ ສອງ ສາມ. ຢ່າລືມເນາະ ຫາມຸມອາດໆ ຫາມຸມອາດໆ. ງ່າຍໆແບບນີ້ ລອງເອົາໄປຝຶກກັນເບິ່ງ ເອົາໄປລອງຖ່າຍຫຼາຍໆ ຊວນແຟນຂອງທ່ານໄປເລາະຖ່າຍ ຫາໂລເຄຊັນງາມໆ ຫາສະຖານທີ່ງາມໆ ຫາຈັງຫວະງາມໆ ແສງງາມໆເນາະ ລອງຝຶກກັນໄປ. ບໍ່ມີໃຜທີ່ວ່າຈະຖ່າຍຮູບເປັນມາຕັ້ງແຕ່ເກີດ ເຮົາຕ້ອງຝຶກເລື້ອຍໆ ແລະ ເຮົາຕ້ອງຄິດກ່ອນຖ່າຍ. ໄປສະແນັບກັນໃຫ້ມ່ວນໆ. ຖ້າວ່າຢາກຈະລອງເລນ Ultra Wide ຂອງ Samsung Galaxy S10 ແລະ S10 Plus ເນາະ ຕອນນີ້ມີວາງຈຳໜ່າຍກັນແລ້ວເນາະ ສາມາດຈັບຈອງເປັນເຈົ້າຂອງກັນໄດ້. ມີສິ່ງດີໆ ເທື່ອໜ້າເຮົາຈະນຳມາອັບເດດກັນອີກ. ຜູ້ໃດທີ່ຢາກຮູ້ເຄັດລັບ ຫຼືວ່າຢາກຮູ້ເທັກນິກອັນໃດ ກໍສາມາດສົ່ງມາບອກກັນໄດ້ເນາະ ຫຼັງໄມ. ມື້ນີ້ຂອບໃຈ, ຢ່າລືມກົດໄລ້, ກົດແຊ ແລະກະກົດຕິດຕາມແດ່ເນາະ ສຳລັບລຸງໜວດຂາເລາະ. ຂອບໃຈ.